ຕອນເຊົ້າຂອງວັນທີ 6 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຄະນະປະຈຳພັກເມືອງ ໄດ້ຈັດກອງປະຊຸມຖອດຖອນບົດຮຽນການຊ່ວຍເຫຼືອຜູ້ຖືກເຄາະຮ້າຍຂອງຄະນະຊີ້ນຳຂັ້ນການຄຸ້ມຄອງປະສານງານການສົ່ງຕໍ່ແມ່ຍິງ ແລະ ເດັກຂັ້ນແຂວງ, ຂັ້ນເມືອງຂອງແຂວງບໍລິຄຳໄຊ ທີ່ເມືອງຄຳເກີດເປັນເຈົ້າພາບ. ໂດຍການເປັນປະທານຂອງທ່ານນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງບໍລິຄຳໄຊ, ມີບັນດາເມືອງອ້ອມຂ້າງ, ເມືອງວຽງທອງ, ເມືອງບໍລິຄັນ, ເມືອງປາກກະດິງ, ປກສ, ສາທາຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ໃນໂອກາດນີ້ ທ່ານນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງບໍລິຄຳໄຊ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳການຄຸ້ມຄອງປະສານງານການສົ່ງຕໍ່ແມ່ຍິງ ແລະ ເດັກທີ່ຖືກຄວາມຮຸນແຮງຢູ່ແຂວງບໍລິຄຳໄຊ. ນອກນັ້ນ ກອງປະຊຸມຍັງໄດ້ຜ່ານບົດສະຫຼຸບການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກບັນດາເມືອງ, ກໍໄດ້ແລກປ່ຽນບົດຮຽນ ແລະ ປະກອບຄຳຄິດຄຳເຫັນໃນຫົວຂໍ້ໃນການຊ່ວຍເຫຼືອຜູ້ຖືກເຄາະຮ້າຍ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ, ການໃຫ້ຄຳປຶກສາ, ການປົກປ້ອງແມ່ຍິງ ແລະ ເດັກນ້ອຍ, ການຄຸ້ມຄອງການປະສານງານ ແລະ ການສົ່ງຕໍ່ຜູ້ຖືກເຄາະຮ້າຍ. ຜູ້ເຂົ້າຮ່ວມກອງປະຊຸມກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອຫາວິທີໃນການແກ້ໄຂໃນຕໍ່ໜ້າ.